ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເຄື່ອນໄຫວພົບປະໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ຄະນະພັກຄະນະບັນຊາປ້ອງກັນຄວາມສະຫງົບແຂວງອຸດົມໄຊ, ໃຫ້ກຽດຕ້ອນຮັບໂດຍ ພົນຈັດຕະວາ ດວງຈັນ ໄຊວຸດ ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ, ມີຄະນະນຳຂັ້ນກະຊວງ, ຄະນະພັກ, ຄະນະຫ້ອງ, ພະນັກງານຫຼັກແຫຼ່ງບັນດາຫ້ອງ ແລະ ກອງບັນຊາການປ້ອງກັນຄວາມສະຫງົບເຈັດເມືອງເຂົ້າຮ່ວມ. ພົນຈັດຕະວາ ດວງຈັນ ໄຊວຸດ ຫົວໜ້າປ້ອງກັນຄວາມສະຫງົບແຂວງອຸດົມໄຊ ໄດ້ລາຍງານຫຍໍ້ການເຄື່ອນໄຫວປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມຢູ່ແຂວງອຸດົມໄຊໃນໄລຍະຜ່ານມາ, ໂດຍຍົກໃຫ້ເຫັນສະພາບໂດຍລວມ ແລະ ຂໍ້ສະດວກ, ຂໍ້ຫຍຸ້ງຍາກ, ການແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ອັນພົ້ນເດັ່ນແມ່ນບັນຫາຢາເສບຕິດ, ສາສະໜາ, ຄ້າຂາຍເຖື່ອນ, ການເຂົ້າອອກເມືອງແບບຜິດກົດໝາຍ, ຄະດີລັກຊັບ, ປຸ້ນຊັບ, ຄາດຕະກຳ ແລະ ກໍ່ອາຊະຍາກຳອື່ນໆ. ໂອກາດນີ້ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາຄະນະພັກ, ຄະນະບັນຊາການກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ ເຮັດໄດ້ໃນໄລຍະຜ່ານມາ, ຄຽງຄູ່ກັບຜົນສຳເລັດທີ່ບັນດາສະຫາຍຍາດມາໄດ້ນັ້ນ, ເຫັນວ່າຍັງມີຫຼາຍດ້ານທີ່ຈະຕ້ອງພ້ອມກັນຕັດສິນໃຈ ສູ້ຊົນບຸກບືນແກ້ໄຂໃຫ້ດີຂຶ້ນກວ່າເກົ່າ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບມີການຫັນປ່ຽນດ້ວຍບາດກ້າວທີ່ໜັກແໜ້ນໃນຕໍ່ໜ້າ. ສະນັ້ນ, ຄະນະພັກ, ຄະນະບັນຊາປ້ອງກັນຄວາມສະຫງົບແຂວງ ຕ້ອງໄດ້ເອົາໃຈໃສ່ເກົ້າໜ້າວຽກສຳຄັນ, ເປັນຕົ້ນແມ່ນເຊີດຊູສະຕິລະວັງຕົວ, ສະຕິໃນການປົກປັກຮັກສາແນວທາງນະໂຍບາຍຂອງພັກລັດ, ປົກປັກຮັກສາໝາກຜົນຂອງການປະຕິບັດ, ຕ້ອງເປັນພາຫະນະອັນແຫຼມຄົມຂອງພັກ ໃນການນຳພາທົ່ວປວງຊົນເຮັດວຽກງານປ້ອງກັນຄວາມສະຫງົບ ເປັນວຽກງານຍຸດທະສາດຕົ້ນຕໍຂອງພັກ, ຕັ້ງໜ້າຫັນລົງກໍ່ສ້າງຮາກຖານ ເພື່ອສືບຕໍ່ກໍ່ສ້າງ ແລະ ປັບປຸງຕາໜ່າງປ້ອງກັນຄວາມສະຫງົບຢູ່ຮາກຖານໃຫ້ທົ່ວເຖິງ, ເພີ່ມທະວີການເຄື່ອນໄຫວວຽກງານວິຊາສະເພາະຢູ່ແຕ່ລະຂັ້ນໃຫ້ແຂງແຮງ, ເອົາໃຈໃສ່ປະສານໜັກແໜ້ນລະຫວ່າງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສຸມໃສ່ສ້າງກຳລັງທີ່ຢູ່ໃນຄວາມຮັບຜິດຊອບໃຫ້ໜັກແໜ້ນທາງດ້ານການເມືອງ, ແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ ແລະ ມີແບບແຜນກ້າວສູ່ຄວາມທັນສະໄໝ ໄປພ້ອມກັບການເສີມຂະຫຍາຍມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປ້ອງກັນຄວາມສະຫງົບ, ເພີ່ມທະວີສາຍພົວພັນຮ່ວມມືກັບກຳລັງປ້ອງກັນຄວາມສະຫງົບປະເທດເພື່ອນມິດຍຸດທະສາດ, ປະເທດໃກ້ຄຽງຕາມເງື່ອນໄຂ. ພ້ອມກັນນັ້ນ, ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງຕ້ອງເປັນຄັນທຸງເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ເປັນແບບຢ່າງນຳໜ້າໃຫ້ແກ່ອ້າຍນ້ອງ ແລະ ປະຊາຊົນບັນດາເຜົ່າ.